ສະບາຍດີ, ມື້ນີ້ຈະມາສາທິດວິທີການໃສ່ລອງໃຫ້ເບິ່ງນີ້ເນາະ. ສົມມຸດວ່າເຈີຊ່ອງບົງຊ່ອງໄລ່ແນວນີ້ ເຮົາຈະເບິ່ງໄມ້ຂະໜາດມັນສຽບຮູນີ້ໄດ້ເນາະ, ເຮົາກໍຕັດແລ້ວກໍເອົາອັນໂຕລອງນີ້ສຽບເຂົ້າໄປ ແລ້ວກໍກາງເປັນແບບນີ້ ມັນຈະເປັນແບບນີ້ເນາະ. ໃສ່ແບບນີ້ເລີຍ. ແລະ ອີກວິທີໜຶ່ງ ເວລາເຮົາມາເຫັນຕົ້ນໄມ້ ເຫັນຕົ້ນໄມ້ມັນຈະເປັນອັນນີ້ເນາະ ຕົ້ນໄມ້ ອັນນີ້ເຮົາກໍເອົາມີດເອົາພ້າບັກເຂົ້າຕົ້ນໄມ້ນີ້ ບັກເຂົ້ານີ້ແລ້ວກໍສຽບໃສ່ ເອົາໂຕນີ້ສຽບໃສ່ ເພາະວ່າທາງເຮົາໄດ້ເຈີຍໂຕນີ້ໃຫ້ລຽບຮ້ອຍ. ບາງເຈົ້າມີແຕ່ຕັດພຽງແນວນີ້ລ້າໆ ບາງເຈົ້ານະ, ແຕ່ທາງເຮົານີ້ເຮັດແບບສະດວກສະບາຍໃຫ້ລູກຄ້າ ຈະເຈີຍໂຕນີ້ໃຫ້ເປັນແນວນີ້ ເວລາເຮົາສຽບໃສ່ຕົ້ນໄມ້ອັນນີ້ ກາງ ເວລາກາງເປັນອັນນີ້ເນາະ. ຄັນວ່າໃຫ້ຍົກຂຶ້ນໜ້ອຍໜຶ່ງ ກໍເຮົາກໍຍົກຂຶ້ນອັນນີ້ໃຫ້ມັນສັ້ນໜ້ອຍໜຶ່ງ ແນວນີ້ໄວ້. ແລ້ວກໍມີຕື່ມວິທີໜຶ່ງ ວິທີນີ້ກໍຈະເປັນແບບນີ້ ມີຕົ້ນໄມ້ນ້ອຍ ຕົ້ນໄມ້ຫຍັງກໍ ຕົ້ນໄມ້ປະມານຊ່ຳນີ້ກໍຕັດຕົ້ນໄມ້ນີ້ແລ້ວກໍຜ່ານີ້ເນາະ ຜ່ານີ້ແລ້ວກໍເອົາລອງນີ້ສຽບເຂົ້າໄປໃນນີ້. ສຽບເຂົ້າໄປແນວນີ້ ມັນຈະເປັນສະພາບແບບນີ້ເນາະ. ເວລານົກມາ ມັນກະເຫັນ ມັນກະຂຶ້ນໄປນີ້ເລີຍ. ແລະ ອີກວິທີໜຶ່ງ ອັນນີ້ກະເປັນການສຽບລົງດິນ ສຽບລົງດິນກະປະມານນີ້ເນາະ ຈະເປັນອັນນີ້ສຽບລົງດິນນະ. ບາງຄົນກໍຢາກໃຫ້ມັນເຫັນດີກໍເອົາໃບໄມ້ໃສ່ໂຕນີ້ ໃບໄມ້ໃສ່ໃນນີ້ ຫ້ອງນີ້ ເວລານົກມາມັນຈະສັງເກດເຫັນໃບໄມ້ ແລ້ວກໍເຫັນໂຕແມ່ມັນຫຍັງມັນຢູ່ໃນນີ້ເນາະ ມັນແຈ້ງ ມັນນັ້ນ ເວລາເຫັນແມ່ເຫັນຫຍັງມັນຈະເຂົ້າໄວ. ນີ້ກໍສຽບດິນ ເພາະວ່າທາງເຮົາເຮັດ ຈ່າຍປາຍໃຫ້ມັນແຫຼມສຽບດິນໄດ້. ແລ້ວກໍອີກວິທີໜຶ່ງກໍ ອັນນີ້ກໍເປັນຕົ້ນໄມ້ ຕົ້ນໄມ້ຫຍັງກໍງ່າ ຄືງ່ານ້ອຍງ່າໃຫຍ່ ເມົາອັນເບິ່ງແຕ່ຮູ ຄັນວ່າຮູໄດ້ສຽບໄດ້ກໍເອົາມາສຽບຕັດຕົ້ນໄມ້ຄືແນວນີ້ລະ. ຕັດຕົ້ນໄມ້ແລ້ວກໍສຽບໄປແນວນີ້ ແລ້ວກໍກາງແນວນີ້. ໂຕນີ້ບໍ່ມີບັນຫາຫຍັງແຫຼະ ໂຕນີ້ນະ ອັນວ່າມັນບໍ່ແຈບກັນ ບໍ່ມີບັນຫາຫຍັງ ເພາະວ່ານົກມັນມາຖືກໂຕນີ້ພີ້ ບໍ່ຈຳເປັນຈະມັດກໍໄດ້ ເພາະວ່າເຮົາມັດພວກນີ້ດີແລ້ວ. ຕາມນີ້ເນາະ ມີແຕ່ວ່າເວລາໃສ່ແມ່ນີ້ ພະຍາຍາມບໍ່ຕ້ອງໃຫ້ເອົາອັນໂຕອັນນີ້ເຂົ້າໃນຮູນີ້ຫຼາຍເນາະ ເຂົ້າຮູຫຼາຍແລ້ວມັນ ເວລາມັນສະປຣິງແຂງມັນຕອດ ມັນບໍ່ລັ່ນ ມີຫຍັງນີ້ ນີ້ ມັນຈະເປັນອັນນີ້ເນາະ ໂຕນີ້ນີ້ ເວລາເຮົາໃສ່ນີ້ຕ້ອງເອົາມິ່ນໆໄວ້ ເວລາມັນຕອດມັນຈະລ່ອນງ່າຍ ມັນຈະລັ່ນງ່າຍ. ເອົາຕາມນີ້ແຫຼະ ຂອບໃຈຫຼາຍ.